ເຊຮາຍ ສະບາຍດີເນາະ, ມື້ນີ້ກໍເຈີກັບບ່າວນ້ອຍບິດອິນດີ້ອີກແລ້ວ. ມື້ນີ້ກໍໄດ້ມາບ້ານເກັງກອກ ເມືອງຈຳພອນ ແຂວງສະຫວັນນະເຂດ ແລ້ວກໍໄດ້ມາວຽກຈັກໜ້ອຍ ແລ້ວກໍມາຖ່າຍທຳບັນຍາກາດບ້ານໆ ບັນຍາກາດທົ່ງໄຮ່ທົ່ງນາມາສູ່ກັນເບິ່ງເນາະ. ໃນມື້ນີ້ກໍເປັນປີໃໝ່ແລ້ວເດ້ ວັນທີ 13 ເດືອນ 4 ຫຼື ເດືອນເມສາ ປີ ຄ.ສ. 2020 ກໍເປັນຊ່ວງໂຄວິດເນາະ ເພິ່ນກໍບໍ່ໃຫ້ຈັດງານຫຍັງຫຼາຍ ແລ້ວກໍບໍ່ໃຫ້ຊຸມນຸມກັນເນາະ. ແຕ່ວ່າບ່າວນ້ອຍບິດອິນດີ້ກໍໄດ້ມາວຽກໃນເກັງກອກນີ້ ແລ້ວກໍຊິໄປຖ່າຍທຳທົ່ງໄຮ່ທົ່ງນາ ບັນຍາກາດຮົ່ມເຢັນມື້ນີ້. ໂອ້ຍ ບັນຍາກາດເຢັນຫຼາຍ ຫາຍາກ ບັນຍາກາດເຢັນໃນເດືອນ 4 ກໍຕິດຕາມກັນໄປເລີຍເນາະ ພາໄປເລາະ. ແວ່ຊື້ຂອງຈັກໜ່ອຍເນາະ. ຂາຍຫຍັງນ້ອຍ? ຫຶ? ເຈົ້າຂາຍຫຍັງ? ຂາຍໝາກມ່ວງ. ຮະ? ຂາຍຈັ່ງໃດນີ້? ໝາກມ່ວງຖົງລະສອງ ສາມຖົງ 5,000 ກໍໄດ້. ໝາກມ່ວງຖົງສອງ ສາມຖົງ 5,000. ມ່ວງໄຂ່. ໝາກບົວເດ້? ມັດໜຶ່ງ 5,000. ໃຫ້ເອົາໝາກບົວເດີ ມັດໜຶ່ງ. ສະບາຍດີເນາະ ຕອນນີ້ຢູ່ບັນຍາກາດບ້ານນາ ມາຊື້ໝາກບົວນຳນ້ອງນ້ອຍເພິ່ນ ຂາຍມັດ 5,000 ກີບ. ໃສ່ຖົງໃຫ້ອ້າຍແດ່ ມີຖົງຢູ່ບໍ່? ຖົງບໍ່? ກັບພໍ່ໃຫຍ່ເພິ່ນ. ສະບາຍດີພໍ່ໃຫຍ່. ສະບາຍດີ ສະບາຍດີ. ຕອນນີ້ຢູ່ຖຽງນາ. ຖຽງນາ. ເພິ່ນເອົາລົງຢູທູບໃຫ້ຊາວບ້ານຊາວເມືອງເບິ່ງ ຊ່ວງນີ້ເສດຖະກິດໂຄວິດກຳລັງແຜ່ລະບາດເນາະ ມາຢູ່ໄຮ່ຢູ່ນາສະບາຍ. ຖ່າຍງາມໆ. ໂອ້ ງາມແລ້ວ ທຳມະຊາດບ້ານເຮົານີ້. ເປັນຈັ່ງໃດພີ່ນ້ອງ ທົ່ງໄຮ່ທົ່ງນາເນາະ. ກໍຄືວ່າເຂດນີ້ເປັນເຂດບ້ານຫົວເມືອງ ເມືອງຈຳພອນ ແຂວງສະຫວັນນະເຂດເນາະ ແລ້ວກໍຈາກບ້ານຫຼາຍໆບ້ານທີ່ເຂົ້າມານີ້ ໃນເຂດສຸຍ. ເຂດນີ້ເປັນເຂດນ້ຳດີ ນ້ຳຫຼາຍ ຊ່ວງແລ້ງກໍມີນ້ຳຫຼາຍເນາະ ເພາະວ່າຊ່ວງລະດູຝົນແລະນ້ຳຖ້ວມຫຼາຍໂພດ. ແລ້ວກະນີ້ກະຈອດລົດນັ່ງເຊົາເມື່ອຍ ກິນໝາກບົວທີ່ຊື້ມາເມື່ອກີ້ນີ້ເນາະ. ແລ້ວເຂດນີ້ເຂົາເຈົ້າມັກເຮັດນາແຊງ ນາເຮັດຊ່ວງລະດູແລ້ງ ເຊິ່ງນາປີເພິ່ນເຮັດບໍ່ໄດ້ ນ້ຳຖ້ວມຫຼາຍແຖວນີ້ເຂດນີ້. ເຊິ່ງຜູ້ຂ້ານ້ອຍບີກໍເຄີຍມາບໍລິຈາກເຄື່ອງໃນຊ່ວງໄພນ້ຳຖ້ວມ ຊ່ວງປີຫຼັງນີ້ເນາະ 2019 ໃນຊ່ວງເດືອນ 8 ເດືອນ 9 ນ້ຳຖ້ວມເຂດບ້ານ ເພິ່ນກໍມາເຮັດນາແຊງເນາະ. ຈັ່ງໃດຄລິບນີ້ກໍ ຖ້າເຮັດຜິດພາດປະການໃດ ຫຼືວ່າຢາກໃຫ້ແກ້ໄຂສ່ວນໃດກໍຄອມເມັນກັນມາເລີຍເນາະ ທາງລຸ່ມຄລິບນີ້. ແລ້ວກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມເນາະ ນ້ອຍບີຊິມີຄອນເທັນມາເລື້ອຍໆ ພາທ່ຽວ. ແຕ່ວ່າຊ່ວງນີ້ເປັນຊ່ວງໂຄວິດ ກໍບໍ່ໄດ້ຕັ້ງໃຈມາຖ່າຍທຳ ຫຼືບໍ່ໄດ້ຕຽມອຸປະກອນໃດໆ ມີແຕ່ໂທລະສັບເຄື່ອງດຽວ ແລ້ວກໍບໍ່ມີໄມ້ກັນສັ່ນອີກເນາະ ເພາະວ່າໄປວຽກ ໄປສົ່ງນ້ອງຢູ່ແກ້ງກອກ ແລ້ວກໍເຫັນບັນຍາກາດດີໆ ບໍ່ເຄີຍມາທາງເສັ້ນນີ້ເນາະ ກໍເລີຍເອົາໂທລະສັບຖ່າຍທຳບາງສ່ວນເປັນຊັອດໆໆມາ ແລ້ວກໍຕັດຕໍ່ມາໃຫ້ທ່ານຜູ້ຊົມໄດ້ຮັບຊົມເນາະ. ເອົາຜິດບໍ່ຖືກ ຂໍໂທດຂໍອະໄພເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມ. ມື້ໜ້າແລ້ວກໍຊິໄປຖ່າຍທຳດີໆມາໃຫ້ເບິ່ງ ແຕ່ມື້ນີ້ກໍບໍ່ໄດ້ຕຽມຫຍັງຫຼາຍເນາະ ຖ່າຍແບບງ່າຍໆ ພື້ນບ້ານ ຈັບໂທລະສັບຖ່າຍເປັນຊັອດເປັນຊັອດ ຈອດລົດຈົນເມື່ອຍຈອດແລ້ວ ຄົນກໍແນມຢູ່ເນາະ. ເອົາ ກໍຝາກກັນເດ້ເນາະ ຊ່ອງນ້ອຍບີດອິນດີ້ ຢ່າລືມກົດຕິດຕາມໄວ້ ຊິພາໄປເບິ່ງຫຼາຍໆບ່ອນ ຫຼາຍໆທີ່ທີ່ພວກເຈົ້າຍັງບໍ່ເຄີຍເຫັນເນາະ. ຫຼືວ່າເຈົ້າເຄີຍເຫັນແລ້ວກໍກົດໄລກົດແຊເຜີຍແຜ່ຜູ້ອື່ນທີ່ໄດ້ຮັບຊົມນຳ. ຢ່າງກໍຄືທາງຝັ່ງປະເທດໄທເຮົາແຫຼະເນາະ ສ່ວນຫຼາຍບໍ່ຄ່ອຍມີວິຖີຊີວິດແບບນີ້ ແບບເດີມໆ ເປັນບ້ານນອກຄອກນາເນາະ ຊົນນະບົດທາງເຂດລາວເຮົາ ກໍໄດ້ຮັບຊົມ. ແຕ່ເປັນຊ່ວງໂຄວິດ ແຕ່ເຂົາເຈົ້າກໍຍັງເຮັດໄຮ່ເຮັດນາ ບໍ່ໄດ້ຄືໃນເມືອງເດ້. ໃນເມືອງຢູ່ຂາດແຄນ ບໍ່ໄດ້ເຮັດວຽກ 7 ມື້ກໍບໍ່ມີເງິນກິນວ່າຊັ້ນເດ. ຢູ່ບ້ານນອກເຮົາຢາກກິນຫຍັງກໍມີຜັກຫຍ້າຂາຄິງຢູ່ຮົ້ວຢູ່ສວນກໍເຂົ້າໄປຫາເອົາເນາະ. ອັນນີ້ກໍຄືມີເຂົ້າ ໂອ້ຍ ເພິ່ນຍັງບອກເວົ້າວ່າ 10 ພໍ່ຄ້າ 20 ພໍ່ຄ້າ ຍັງມາໄຫວ້ພໍ່ນາ ເພິ່ນວ່າເດ້ຫັ້ນນະ. ອັນນີ້ກໍເປັນຄຳພຳເພີຍ ຄຳຄົມ ຫຼືຈັກຄຳຫຍັງແຫຼະເນາະ ຄຳບອກສອນບອກເລົ່າກັນ. ຈົບກັນເທົ່ານີ້ເນາະ. ນີ້ກໍຊິເມືອເຮືອນເມືອຊານ ເມືອກິນເຂົ້າ. ບາຍ. ແລະນີ້ກໍຄືກອງເຟືອງ ຫຼືກອງຟາມທີ່ເຂົາເຈົ້າກ່ຽວເຂົ້າແລ້ວເນາະ ນາທົ່ງນີ້ ກໍມາປັ່ນຮຽບຮ້ອຍ ໃຊ້ຈັກປັ່ນ ເຫຼືອແຕ່ກອງເຟືອງເນາະ. ກອງເຟືອງນີ້ກໍໄປຂາຍເປັນລາຄາອີກ ຂາຍເກືອສັດ ເກືອງົວ ເກືອຄວາຍເນາະ. ຫຼັກເມືອງຈຳພອນ ຫຼືວ່າອ່າງເກັບນ້ຳຫັ້ນແຫຼະ ເວົ້າງ່າຍໆ ກະນີ້ກະຄືສະຖານທີ່ຫຼິ້ນປີໃໝ່ ແຕ່ລະປີຄົນຊິມາເຕັມຢູ່ນີ້ເນາະ ເພິ່ນປ່ອຍນ້ຳລົງມາ ແຕ່ວ່າປີນີ້ກະບໍ່ມີນ້ຳຫຼາຍ ແລ້ວກະບໍ່ມີເທດສະການປີໃໝ່. ອັນນີ້ກໍມາຖ່າຍເບິ່ງ ເຄີຍມາຫຼິ້ນແຕ່ຊ່ວງນ້ອຍໆ ແມ່ພາມາຫຼິ້ນ. ເຊິ່ງກໍເປັນຂົວເນາະ.